ສະບາຍດີທຸກຄົນ, ດຽວໃນຄລິບວິດີໂອນີ້ຈະມາສອນເທຣດຄືເກົ່າເນາະ. ດຽວມື້ນີ້ຈະມາສອນວິທີການເນາະ ໃນການເທຣດໃນ Binary Option ເນາະ ແພລດຟອມ XR Trade ເນີ້ຍ ເຮົາຄວນເຮັດແບບໃດ ແລະ ດ້ວຍນຳໃຊ້ວິທີໃດເນາະ ເພື່ອໃຫ້ເຮົາເນີ້ຍສາມາດເທຣດມີອັດຕາຊະນະສູງ ວິນເຣດສູງເຖິງ60%ຂຶ້ນໄປ ຄວນສຶກສາໃນແບບໃດ ແລະ ຄວນຮຽນຮູ້ໃນແບບໃດເນາະ. ດຽວໃນຄລິບວິດີໂອນີ້ຈະມາແຊເນາະ ແລ້ວກະມາແນະນຳໃຫ້ທຸກຄົນເນາະ ວ່າໃນການຝຶກເທຣດບັນຊີເດໂມເນີ້ຍ ເຮັດແບບໃດເນາະ ແລະ ເປັນຫຍັງເຮົາຕ້ອງຝຶກເດໂມເປັນປະຈຳນະ. ດຽວມື້ນີ້ຈະມາເທຣດເດໂມໃຫ້ເບິ່ງເດີເນາະ ແລ້ວກະຈະຝຶກເທຣດເດໂມເນາະ ເພື່ອໃຫ້ວິນເຣດຂອງມັນສູງເນາະ ສູງເຖິງ60%ຂຶ້ນໄປເນາະ. ຝຶກແບບໃດ? ຍົກຕົວຢ່າງ ເງິນຈິງເນາະ ເງິນຈິງນີ້ຈະມີຢູ່1000 ຫຼຽນເນາະ ເງິນຈິງມີຢູ່1000 ຫຼຽນເນາະ ມີຢູ່1000 ຫຼຽນ ແລ້ວບາດເນີ້ຍ 1000 ຫຼຽນເງິນຈິງເນີ້ຍ ຈະບໍລິຫານແບບໃດໃຫ້ມີກຳໄລເນາະ ແຕ່ວ່າຄວາມສ່ຽງມັນສູງ ແລ້ວເຮົາຈະເອົາເດໂມກ່ອນ ເອົາເດໂມມາທົດລອງ ແລ້ວກະມາຮຽນຮູ້ກ່ອນນະ ວິທີການເທຣດ. ເທັກນິກຂອງເຮົາກໍຈະເປັນ MACD ດຽວເຮົາຈະເລີ່ມຕົ້ນໃນການບໍລິຫານ ກໍຄື ເລີ່ມຕົ້ນ 15 ດອນກໍໄດ້ ໃນທຶນ1000 ຫຼຽນນີ້ເນາະ 1000 ຫຼຽນນີ້. ດຽວອໍເດີແລກເນາະ ຖ້າວ່າເຮົາສັງເກດເບິ່ງທາງດ້ານຂອງ MACD ນີ້ ກໍຖືສາມາດຂາຍໄດ້ໃນບໍລິເວນນີ້ເນາະ. ເຮົາຂາຍໄປບັນຊີເດໂມເດ້ເນາະ ເຮົາຂາຍໄປບັນຊີເດໂມ ເປັນບັນຊີທົດລອງໃນການຝຶກເທຣດ ຝຶກສ້າງກຳໄລໃນຕະຫຼາດໃຫ້ມັນໄດ້ເດີ 15 ເດີ ກໍຖືວ່າ ຖ້າວ່າມັນໄດ້ຜົນເນາະ ວິນເຣດ ຫຼືວ່າອັດຕາຊະນະມັນສູງ ເຮົາກໍຈະເອົາໄປປັບນຳໃຊ້ກັບບັນຊີຈິງໃນຮູບແບບດຽວກັນເນາະ ໃຊ້ກັບບັນຊີຈິງໃນຮູບແບບດຽວກັນ ຄືກັນກັບເຮົາເທຣດບັນຊີທົດລອງຕົວນີ້ເລີຍເນາະ. ອໍເດີແລກ ນິ່ງໄດ້ຫຼືບໍ່? ນິ່ງໄດ້ຫຼືບໍ່? ໂອເຄ ສວຍງາມ. ໂອ້ຍ ເນັດຊ້າສ່ຳໃດນີ້ເດ້ ດຽວຣີເຟຣຊກ່ອນເນາະ ຣີເຟຣຊກ່ອນ. ເມື່ອກີ້ກໍຖືວ່າເຮົາວິນໄປນະ ເຮົາວິນໄປ ແຕ່ວ່າສັນຍານຊ້າແຮງຕອນນີ້ເນາະ. ໂອ້ ບໍ່ໄດ້ ບໍ່ໄດ້ ສັນຍານແບບນີ້ບໍ່ໄດ້ເລີຍ. ປາ ສັນຍານຊ້າເນາະ ເງິນບໍ່ເດ້ງຂຶ້ນຊ້ຳທຸກຄົນນະ. ເຮົາກໍຈະເດີນເງິນປົກກະຕິຈົນກວ່າເຮົາຈະພາດ ເຮົາຈັ່ງຄູນເງິນ. ຍັງສາມາດ ຂາຍໄດ້ອີກບາດໜຶ່ງ. ໂອ້ ບໍ່ທັນເວີຍ. ອໍເດີນີ້ນີ້ວ່າຈະກົດຂາຍອີກທຸກຄົນເນາະ ຈະກົດຂາຍອີກ ເພາະວ່າແທ່ງຊື້ຕົວນີ້ເນາະ ແທ່ງຊື້ນີ້ມັນຂຶ້ນໄປນະທຸກຄົນ ມັນບໍ່ໄດ້ກືນກິນແທ່ງຂາຍໄປຊ້ຳນະ ມັນຂຶ້ນຮອດພຽງນີ້ ແລ້ວມັນກໍຖືກກົດລາຄາລົງມາເນາະ ຖືກກົດລາຄາລົງມາ. ສະນັ້ນ ອໍເດີນີ້ນີ້ມັກຂາຍແລ້ວ ອໍເດີນີ້ເນາະ ແຕ່ວ່າມາເບິ່ງນຳກັນ ເຮົາບໍ່ໄດ້ອອກນະ ອອກບໍ່ທັນ. ຈະເດີນເງິນປົກກະຕິ ປົກກະຕິເລີຍເນາະ ເດີນເງິນປົກກະຕິ. ໂອ້ ສັນຍານຊ້າແຮງເນາະ. ບໍ່ໄດ້ໃຈເລີຍເວີຍ ສັນຍານນີ້ກໍໄດ້ເນາະ. ອໍເດີເມື່ອກີ້ປິດຊື້ເລີຍເນາະ ອໍເດີເມື່ອກີ້ນີ້ປິດຊື້ເນາະ. ມາ ອໍເດີນີ້ເຮົາກໍຊິເດີນເງິນ15 ຫຼຽນຄືເກົ່າ ເດີນເງິນ15 ຫຼຽນຄືເກົ່ານະ. ອໍເດີນີ້ ຈັງຫວະນີ້ MACD ເນາະ ສັງເກດເບິ່ງເສັ້ນຊື້ຂຶ້ນກ່ອນ. ອໍເດີນີ້ ສັງເກດເບິ່ງເສັ້ນສີຟ້ານີ້ຈະຕັດຂຶ້ນແລ້ວເນາະ ເສັ້ນສີຟ້າຈະຕັດເສັ້ນສີສົ້ມຂຶ້ນແລ້ວ. ໃນການເທຣດເນາະ ບັນຊີເດໂມນີ້ກໍຖືວ່າສຳຄັນເນາະ ໃນການສຶກສາຮຽນຮູ້ພຶດຕິກຳໃນຕະຫຼາດເດີ. ເຮົາຝຶກເດໂມນີ້ ຝຶກປະຈຳເລີຍເນາະ ຈັກເດືອນໜຶ່ງສອງເດືອນເບິ່ງ ກ່ອນທີ່ທຸກຄົນຈະເຂົ້າມາເທຣດໃນບັນຊີຈິງຫັ້ນນະເນາະ. ຝຶກຫຼາຍໆເນາະ ຍົກຕົວຢ່າງ ຂ້ອຍເນີ້ຍວາງແຜນໄວ້ແລ້ວວ່າຂ້ອຍຈະລົງທຶນເນາະ ເຂົ້າໄປເກັງກຳໄລໃນຕະຫຼາດນີ້ 1000 ຫຼຽນບໍ 100 ຫຼຽນ ຫຼື 200 ຫຼຽນກໍແລ້ວແຕ່ເນາະ. ເດໂມນີ້ສາມາດເຮັດໃຫ້ມັນເສຍເຫຼືອປະມານສ່ຳຕົ້ນທຶນທີ່ເຮົາຈະເອົາມາລົງທຶນໄດ້ເນາະ ແລ້ວກໍຝຶກເທຣດເນາະ ຝຶກເທຣດເລື້ອຍໆ ເລື້ອຍໆ ເລື້ອຍໆເລີຍເນາະ ຈົນກວ່າມັນຈະມີຜົນລັບ. ຫູ້ ສັນຍານເນາະ ຢາກຫາຍຊ້ຳບັດນີ້ ສັນຍານນີ້ກໍໄດ້ເນາະ. ເປັນຕາຕິ ສັນຍານເປັນແບບນີ້ນະ. ຄັນວ່າຖືກຕອນເທຣດເງິນຈິງເນາະ. ແນວເດີເມື່ອກີ້ກໍຖືວ່າເຮົາວິນໄປເນາະ ເຮົາວິນໄປເດີເມື່ອກີ້ນີ້ ນີ້ເຮົາວິນມາສອງອໍເດີລະນະ. ອໍເດີນີ້ຊື້ຂຶ້ນອີກ ຊື້ຂຶ້ນອີກ MACD ຍັງຕັດຂຶ້ນຢູ່ເນາະ ແຕ່ເງິນມັນບໍ່ເດ້ງຂຶ້ນທຸກຄົນເນາະ. ໂອ້ ເຮົາຕ້ອງພະຍາຍາມຣີເຟຣຊເນາະ ເຫັນບໍ່ ເບິ່ງເວລານີ້ເຫັນບໍ່. ໂອ້ຍເນາະ ມັນຖືກຈັງຫວະເນັດນີ້ຊະ. ຣີເຟຣຊອີກ. ເນັດ ເນັດ ເນັດ. ເນັດກໍຄືວ່າໄດ້ນະເນາະ ເນັດ ເນັດ. ເນັດຊ້າແລ້ວທຸກຄົນເນາະ ໂອ້ ບໍ່ໄດ້ໃຈເລີຍເວີຍ ຈັກເປັນຫຍັງ. ອໍເດີນີ້ກໍຖືວ່າຍັງຂຶ້ນໄດ້ເດ້ເນາະ ຂຶ້ນປິດຊື້ໄດ້ເດ້ນີ້ເນາະ. ດຽວຣີເຟຣຊກ່ອນ ເນັດມັນບໍ່ໄດ້ນະ ເວລາມັນບໍ່ແລ່ນເລີຍ ຈັກເປັນຫຍັງເນາະ. ຝົນຕົກເນາະ ຝົນຕົກແດ່ ເນັດຊ້າແລ້ວຊ່ວງນີ້ເນາະ. ກໍຖືວ່າວິນໄປສາມອໍເດີຕິດແລ້ວເດີ ເຮົາວິນໄປທັງໝົດສາມອໍເດີຕິດແລ້ວເນາະ. ວິນສາມອໍເດີຕິດເນາະ ກໍຖືວ່າວິນເຣດສູງຢູ່ສ່ຳນີ້ເນາະ. ຝຶກເນາະ ຍົກຕົວຢ່າງເຮົາເລີ່ມຕົ້ນເນາະ ເຮົາເລີ່ມຕົ້ນຢູ່ທີ່ ເບິ່ງເດີ ເຮົາເລີ່ມຕົ້ນຢູ່ທີ່ 15 ຫຼຽນເດີ 15 ຫຼຽນ. ໂອ້ ເນັດ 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 ບໍ່ໄດ້ ບໍ່ໄດ້ ເປັນຫ່າຫຍັງວ່າເນັດນີ້ກໍໄດ້ເນາະ. ດຽວປິດເນັດເປີດໃໝ່ກ່ອນເນາະ ເນັດຊ້າຫຼາຍ ເນັດຊ້າໂພດເນາະ. ດຽວຣີເຟຣຊບາດໜຶ່ງ. ໂອເຄເນາະ ເນັດໜ້າຈະໄດ້ແລ້ວເນາະ ເນັດເນາະ ເນັດໜ້າຈະໄດ້ແລ້ວແຫຼະປານນີ້ເນາະ. ມາ ໄປກັນຕໍ່. ຍົກຕົວຢ່າງ ຖ້າວ່າເຮົາຈະບໍລິຫານເງິນເນາະ ເຮົາຈະບໍລິຫານເງິນ ຍົກຕົວຢ່າງ ອໍເດີແລກຂອງເຮົາເນີ້ຍ ອໍເດີແລກເນາະ ຍົກຕົວຢ່າງ ອໍເດີແລກ 15 ຖ້າວ່າພາດ ເຮົາກໍໄປ 15 ແລ້ວກໍບາງຄົນກໍຈະເດີນ 30 ເບາະ ຊີ້ກໍໄດ້ເນາະ ແຕ່ສຳລັບແຈກໃນ 35 ເນາະ 35 ແລ້ວກໍ 75 ຖ້າງົບ 1000 ຫຼຽນເດ້ເນາະ 75 ກໍ 135 ເນາະ 135 275 ເອີ ບໍ່ແມ່ນ 204 265 ເນາະ. ກໍຄືຈະບໍລິຫານໃຫ້ມັນໄດ້ ນີ້ ອັນນີ້ຄືການເດີນເງິນເນາະ. ເດໂມກໍຈະເດີນເງິນແບບນີ້ເລີຍ 15 ຖ້າວ່າພາດ ເຮົາຈະເດີນ 35 ຖ້າວ່າພາດ 75 135 ແລ້ວກໍອໍເດີສຸດທ້າຍເນາະ ອໍເດີທີຫ້າ ກໍຖືວ່າ 265 ທີ່ສຸດພາດສີ່ໄມ້ນີ້ກໍຄວນຢຸດແລ້ວເນາະ ກໍຖືວ່າເຂົ້າຕະຫຼາດບໍ່ໄດ້ແລ້ວເນາະ ໃນການຝຶກ ເພາະເດໂມກັບບັນຊີຈິງມັນຄືກັນ ອັນດຽວກັນເລີຍເນາະ ຕະຫຼາດຂອງມັນ ລາຄາຂອງມັນແລ່ນຄືກັນເລີຍ. ສະນັ້ນຝຶກເທຣດເດໂມນີ້ສຳຄັນສຸດເລີຍທຸກຄົນເນາະ ເທຣດ. ດຽວນີ້ຈະໄປ 15 ເດີ ດຽວຈະຂາຍເດີ ເພາະ MACD ຕັດລົງມາເນາະ MACD ຕັດ ເຊິ່ງເທັກນິກມັນກໍບໍ່ຮ້ອຍຢູ່ແລ້ວທຸກຄົນເນາະ ບໍ່ຮ້ອຍຢູ່ແລ້ວທຸກຄົນເນາະ ມັນມີໄດ້ແລ້ວກໍມີເສຍ ແລະ ເທັກນິກທຸກເທັກນິກຫັ້ນ ມັນບໍ່ມີຕົວໃດວິນແບບ 100% ມີແຕ່ໄດ້ດອກເນາະ. ອັນນີ້ຄືການເດີນເງິນເນາະ ເຮົາກໍຈະບໍລິຫານໃນບັນຊີເດໂມກ່ອນ ເບິ່ງຜົນລັບເນາະ ຕອນນີ້ກຳໄລມາ 27 ດອນນະ. ຖ້າວ່າຜົນລັບມັນ ເຮົາເດີນເງິນແບບນີ້ ມັນໂອເຄເນາະ ວິນເຣດ ແລະ ເທັກນິກເຮົາວິເຄາະມັນໂອເຄ ເຮົາຈັ່ງໄປເທຣດໃນບັນຊີຈິງກໍໄດ້ຄືກັນເນາະ. ນີ້ ອໍເດີນີ້ກໍເປັນອໍເດີທີສີ່ແລ້ວເດ້ ຄັນວິນນີ້ກໍຖືວ່າສີ່ອໍເດີຕິດເນາະ ເຮົາວິນມາສາມອໍເດີຕິດເນາະ ສັນຍານຊ້າແດ່. ເອົາລະ ອອກອໍເດີແລ້ວກໍສັນຍານຄ້າງອີກແລ້ວ ໂອ້ ບໍ່ໄດ້ຕິແນວນີ້ເນາະ. ເປັນເທຣດເດີນີ້ ຄັນວ່າສັນຍານມັນບໍ່ອຳນວຍຄວາມສະດວກນີ້ ຢາກຮ້າຍສຸດເດ້. ໂອ້ ເບື່ອແຮງເນັດນີ້ ໂທຫາສູນແລ້ວບໍ. ອັນນີ້ກໍ ເຮົາວິນມາອີກແລ້ວເດ້ເນາະ ວິນມາສີ່ໄມ້ຕິດເນາະ ເດີມກີ້ກໍຖືວ່າສາມາດລົງມາປິດຂາຍໄດ້ທຸກຄົນນະ ລົງມາປິດຂາຍໄດ້ ກໍຖືວ່າວິນສີ່ໄມ້ຕິດແຫຼະ ເດໂມຂອງເຮົາ ກໍຖືວ່າ ຖ້າວ່າເຮົາເອົາ 1000 ຫຼຽນເກັບມື້ລະ 57 ດອນນີ້ ກໍຖືວ່າໂອເຄເນາະ ກໍຖືວ່າໂອເຄເລີຍ. ນີ້ 57 ດອນກໍຖືວ່າໂອເຄເນາະ. ຕໍ່ໄປເຮົາກໍເທຣດເງິນຈິງເນາະ ເດີນເງິນແບບນີ້ເລີຍເນາະ ເດີນເງິນແບບນີ້ຄືກັນເລີຍເນາະ ເດີນເງິນແບບນີ້ຄືກັນເລີຍ. ແຕ່ວ່າມື້ນີ້ເງິນຈິງກໍກຳໄລ 300 ປາຍ ແລ້ວອອກໄປພຽງສອງອໍເດີເນາະ. ນີ້ ກໍຈະມີປະມານນີ້ທຸກຄົນເນາະ ໃນການຝຶກນະ ຢ່າເບິ່ງຂ້າມເນາະ ບັນຊີເດໂມນີ້ຕ້ອງຝຶກເທຣດດີໆເນາະ ເພາະວ່າຝີມືຂອງເຮົາມັນຈະມາກໍຕໍ່ເມື່ອເຮົາຝຶກເທຣດໃຫ້ມັນຫຼາຍເນາະ ໃນການຄຸ້ນເຄີຍຂອງພຶດຕິກຳຕະຫຼາດເນາະ ກໍສຶກສາເດໂມໄປ ເທຣດເດໂມໄປ. ສ່ວນຫຼາຍຄົນເຂົ້າມາເທຣດນີ້ ບັນຊີທົດລອງນີ້ ສ່ວນຫຼາຍຈະເບິ່ງຂ້າມເດີ ຢາກເທຣດໄດ້ເງິນຈິງເລີຍ ເທຣດເດໂມມັນເສຍເວລາເນາະ ຫຼາຍຄົນຄິດແບບນີ້ເນາະ. ສະນັ້ນທຸກຄົນກໍຕ້ອງເບິ່ງເອົາເປັນແນວທາງເນາະ. ໂອເຄ ສຳລັບຄລິບວິດີໂອນີ້ ບາຍບາຍທຸກຄົນເດີ.